ສະຫວັດດີຄັບພໍ່ແມ່ພີ່ນ້ອງ, ມື້ນີ້ບ່າວພອນຊິມາຫັນໝູເນາະ. ພໍ່ແມ່ພີ່ນ້ອງຮູ້ບໍ່ ໝູຢູ່ປະເທດໄທນີ້ ຖືກກວ່າຢູ່ປະເທດລາວ ເຄິ່ງໜຶ່ງຂອງປະເທດລາວເລີຍເນາະ. ບໍ່ວ່າຊິເປັນເນື້ອຫຍັງຕ່າງໆ ຢູ່ປະເທດລາວນີ້ແພງກວ່າປະເທດໄທສອງເທົ່າເນາະ. ໝູຢູ່ປະເທດລາວນີ້ ເງິນ 100 ບາດໄປຊື້ໝູຢູ່ປະເທດລາວນີ້ ກິນກໍບໍ່ອີ່ມ. ບ່າວພອນເວົ້າຕົງໆເລີຍ ກິນກໍບໍ່ອີ່ມ. ໝູຢູ່ປະເທດລາວນີ້ ປະມານ 100 ກວ່າບາດນີ້ ໄປຊື້ໄດ້ຢູ່ປະມານສ່ຳ 3 ນິ້ວນີ້ແຫຼະ. ມາຜັດກິນກໍບໍ່ອີ່ມ ພໍ່ແມ່ພີ່ນ້ອງເອີຍ, ມັນແພງ ແພງກວ່າປະເທດໄທຫຼາຍເທົ່າ. ໝູຢູ່ປະເທດໄທນີ້ ປະມານ 100 ໜຶ່ງນີ້ ຖ້າເອົາມາຜັດ ມາແກງ ມາຂົ້ວກິນນີ້ ກິນໝົດຄອບຄົວກໍໄດ້. ທຸກຢ່າງຢູ່ປະເທດລາວນີ້ຊິແພງກວ່າປະເທດໄທປະມານເຄິ່ງຂອງເຄິ່ງ ພໍ່ແມ່ພີ່ນ້ອງເອີຍ, ຊຶ່ງແພງກວ່າປະເທດໄທຫຼາຍ. ບໍ່ວ່າຊິເປັນທຸກສິ່ງທຸກຢ່າງ ເພາະວ່າມັນເປັນຂອງນຳເຂົ້າເນາະ. ເຫັນບໍ່ນີ້ ສ່ຳນີ້ນີ້ປະມານຈັກບາດນີ້? ດຽວບ່າວພອນເບິ່ງ 2.38 ກິໂລກຣາມ. ອັນນີ້ກໍບໍ່ເຫັນລາຄາເນາະ, ຢູ່ນີ້ກໍຊິບໍ່ແພງປານໃດດອກ ຕາມເບິ່ງເດ້. ສ່ຳນີ້ນີ້ເອົາໄປແບ່ງຂາຍຢູ່ປະເທດລາວບ້ານບ່າວພອນນີ້ ໄປແບ່ງຂາຍໃນໝູ່ບ້ານນີ້ ໂອ້ຍ ໄດ້ກຳໄລນີ້ເປັນພັນບາດພຸ້ນແຫຼະນີ້ ໄດ້ກຳໄລຫຼາຍຮ້ອຍ. ຢູ່ປະເທດໄທນີ້ກໍດີແນວໜຶ່ງເນາະ ເພາະວ່າປະຊາຊົນນີ້ຄ່ອນຂ້າງແບບວ່າປະທ້ວງໄດ້ ພໍ່ແມ່ພີ່ນ້ອງ. ຖ້າຂາຍເນື້ອຂາຍຫຍັງກໍຢ່າ ທີ່ມັນແພງໆນະເນາະ ປະຊາຊົນສາມາດປະທ້ວງກັນໄດ້. ຢູ່ປະເທດລາວນະແຕກຕ່າງໄດ໋. ຢູ່ປະເທດລາວນີ້ ຂາຍໄດ້ຂາຍເອົາ ເອົາມາຂາຍຕາມໝູ່ບ້ອງໝູ່ບ້ານນີ້ເນາະ, ຊື້ 100 ໜຶ່ງ ມາຂາຍ 150 200 ກໍໄດ້ ແລ້ວແຕ່ຄວາມພໍໃຈຄົນຊື້, ບໍ່ຊື້ກໍແລ້ວແຕ່ເຈົ້າ. ຂາຍໄດ້ຂາຍເອົາ, ຄົນລວຍກໍລວຍເອົາ ລວຍເອົາເນາະ, ຄົນຈົນບໍ່ມີຄວາມສາມາດກະຄືເວົ້າຫັ້ນແຫຼະ ໄດ້ແຕ່ຫາໜໍ່ໝອກໜໍ່ໄມ້ມາແກງກິນ. ແພງແຮງ ພວກເນື້ອພວກຫຍັງຢູ່ປະເທດລາວຕອນນີ້ນີ້ແພງແຮງເນາະ. ບ່າວພອນໄປຊື້ຕອນນັ້ນ ໂອ້ຍ ກັບບ້ານໄປວ່າເຄິ່ງໜຶ່ງນີ້ ເງິນ 1000 ບາດນີ້ ຖ້າເອົາໄປຊື້ກິນນີ້ ໂອ້ ເງິນ 1000 ບາດນີ້ ປຽບທຽບຢູ່ຄົນດຽວ ຢູ່ໄທນີ້ ຊື້ກິນສຳລັບບ່າວພອນຕອນນີ້ໄດ້ຢູ່ປະມານ 10 ວັນ 10 ວັນຊື້ກິນຢູ່ປະເທດໄທເງິນ 1000 ບາດ. ຖ້າເອົາໄປຊື້ຢູ່ບ້ານນີ້ ເຕັມທີ່ນີ້ ຖ້າຊື້ມາເຮັດເອງນີ້ ໂອ້ ເຕັມທີ່ໄດ້ບໍ່ອາທິດ ຖ້າຜູ້ດຽວເດ້ ມັນຊິເຄິ່ງຂອງເຄິ່ງເລີຍ ຄວາມແຕກຕ່າງ. ໄປຊື້ນີ້ປະມານ 100 ໜຶ່ງໄດ້ສ່ຳນີ້ລະ 100 ໜຶ່ງໄດ້ສ່ຳນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ແຕ່ວ່າເຜີໆມີນ້ຳມັນມານຳພ້ອມ ເອົາມາຂົ້ວກິນ ສາມຄົນກິນກໍບໍ່ຢາກອີ່ມ. ອັນນີ້ເວົ້າຄວາມຈິງໄດ໋. ປະເທດໄທນີ້ຍອມຮັບວ່າຄ່າເງິນກໍສູງເນາະ, ຂອງໃຊ້ຂອງຈ່າຍນີ້ກໍຖືກ ຖືກແຮງຢູ່ປະເທດໄທ ຍອມຮັບ ເພາະວ່າທຸກສິ່ງທຸກຢ່າງນີ້ມັນຄວບຄຸມໄດ້ເນາະ. ບໍ່ວ່າຊິເປັນເນື້ອໝູເນື້ອໄກ່ອາດຈະແພງ ແຕ່ວ່າມັນກໍຍັງຖືກຢູ່ ເພາະວ່າລາຍຮັບມັນຍັງຫຼາຍຢູ່. ຢູ່ບ້ານບ່າວພອນນີ້ລາຍຮັບມື້ລະແສນ ມື້ລະຮ້ອຍ ແຕ່ຊື້ກິນຄາບລະຮ້ອຍ ຊຶ່ງມັນແຕກຕ່າງກັນຫຼາຍນະ. ໂອ້ຍ ຖ້າໄປຊື້ເປັນໂລສ່ຳນີ້ເນາະ ໄປຂາຍນີ້ສ່ຳຊິເອົາກຳໄລ. ພວກຄົນທີ່ສະຫຼາດຢູ່ບ້ານຕອນນີ້ນະ ແມ່ຄ້າຊາວຂາຍບາງຄົນມັນສະຫຼາດ ພວກໃດມີລົດມີຕົ້ນທຶນແດ່ຈັກໜ້ອຍໜຶ່ງນະ ຊື້ໝູໄປນີ້ກໍເມືອຂາຍ ແລ້ວກໍໃຫ້ຍາດພີ່ນ້ອງຢູ່ໄທນີ້ຊື້. 100 200 ເວົ້າເປັນຫຼັກຮ້ອຍ 200 ໂລດ. ກຸ້ງນີ້ໜ້ອຍດຽວໜຶ່ງ ໂອ້ຍ ບໍ່ວ່າຊິເປັນກຸ້ງເປັນໝຶກນີ້ ໜ້ອຍດຽວໜຶ່ງ ກິໂລລະ 200 ບໍ່ແມ່ນກິໂລດອກເນາະ ຂາຍເປັນອັນນັ້ນລະ 100 200 ຊ່ຳຊິເອົາເງິນນະ. ຖ້າໝູ່ບ້ານໃຫຍ່ໆນີ້ນະ ໂອ້ຍ ລວຍແມ່ຄ້າ. ຄົນໃດມັນສະຫຼາດ ມີລົດມີລາງແລ່ນເດ້ ກໍຄືເວົ້າຫັ້ນແຫຼະເນາະ ຄົນຈົນກໍຈົນໄປ. ບາງຄົນກິນແຕ່ໜໍ່ໝອກໜໍ່ໄມ້ ໜ້າຈົນຊິບໍ່ມີເລືອດມີສີລະ ນັ້ນແຫຼະ ເນາະ ພໍ່ແມ່ພີ່ນ້ອງ ເວົ້າການຄ້າການຂາຍ ບ່າວພອນມາເບິ່ງຢູ່ໄທນີ້ ໂອ້ ຜັກຫຍ້າຢູ່ໄທນີ້ກໍຖືວ່າຍັງຖືກຢູ່ ຍັງໂອເຄຢູ່ 5 ບາດ 10 ບາດຍັງຊື້ໄດ້. ຢູ່ປະເທດລາວນີ້ 5 ບາດ ເວົ້າງ່າຍໆນະ 5 ບາດນີ້ໄປຊື້ບໍ່ໄດ້ເນາະ ເງິນເຟີ້ ຂອງແພງ. ປັດຈຸບັນນີ້ຄ່າໄຟແຮ່ງຂຶ້ນ ຄ່າໄຟນີ້ແພງແຮງຂະໜາດ ບອກເປັນແບັດເຕີຣີຂອງອາຊຽນ ແຕ່ວ່າຄ່າໄຟແພງກວ່າຢູ່ປະເທດໄທສອງເທົ່າ ກໍງົງຄືກັນ. ເຂື່ອນໄຟຟ້າເຕັມຢູ່ ແຕ່ຄ່າໄຟແພງ. ໜຳຊ້ຳຊ່ວງນີ້ເຂື່ອນແຕກ ນ້ຳຖ້ວມອີກຕ່າງຫາກ ຈັກຊິເຮັດຈັ່ງໃດເນາະ. ນີ້ແຫຼະພໍ່ແມ່ພີ່ນ້ອງເອີຍ ບອກຕົງໆໄດ໋ ຖ້າບໍ່ມາເຮັດງານຢູ່ປະເທດໄທ ຈັກຊິເອົາເງິນຢູ່ໃສມາເຮັດເຮືອນເຮັດຊານນອນ ພໍ່ແມ່ພີ່ນ້ອງເອີຍນະ. ຕອນນີ້ບ່າວພອນກໍນີ້ແຫຼະ ໄດ້ມາຢູ່ປະເທດໄທ ຖືວ່າຊີວິດກໍຄ່ອນຂ້າງດີຂຶ້ນຫຼາຍ ພໍ່ແມ່ພີ່ນ້ອງເອີຍ. ຈາກບໍ່ມີເງິນໃຫ້ຄອບຄົວໃຊ້ຈ່າຍ ກະເດືອນໜຶ່ງກໍຝາກໃຫ້ 3-4 ພັນ ໂອ້ 3-4 ພັນນີ້ກໍສ່ຳເຮັດງານຢູ່ລາວ 2 ເດືອນແລ້ວ ພໍ່ແມ່ພີ່ນ້ອງເອີຍ ສ່ຳເຮັດງານຢູ່ລາວ 2-3 ເດືອນ 4 ເດືອນ. ເຮັດງານຢູ່ລາວນີ້ເດືອນລະພັນກວ່າບາດ ຈັກຊິເອົາເງິນຢູ່ໃສມາເຫຼືອໃຊ້ເຫຼືອຈ່າຍ. ຊື້ໝູເດືອນລະ 1,500,000 ກີບ ກໍເປັນເງິນໄທກໍປະມານພັນກວ່າບາດ 2,000 ເນາະ ເວົ້າງ່າຍໆ. ໄປຊື້ກັບເຂົ້າກັບນ້ຳ ໝູສ່ຳນີ້ເນາະ 30-40 ພັນກີບ 50 ພັນກີບ 100 ໜຶ່ງ ຈັກຊິຢູ່ຊິກິນຈັ່ງໃດ. ຊຶ່ງມັນແຕກຕ່າງ ບາງຄົນໄປເຮັດການເຮັດງານ ຫ້ອງເຊົ່າເຂົ້າຊື້ອີກ ບໍ່ພໍຊິໄດ້ກິນເນາະ. ນີ້ແຫຼະ ຄົນລາວສ່ວນໃຫຍ່ຈຶ່ງແລ່ນມາເຮັດງານຢູ່ໄທເນາະ. ເຮັດງານຢູ່ໄທປະຢັດອົດອອມເອົາ ໂອ້ຍ ຊີວິດຊິວ່ານະ. ບ່າວພອນກໍຢາກໄດ້ບ້ານໄດ້ເຮືອນ ພໍ່ແມ່ພີ່ນ້ອງເອີຍ. ຖ້າວ່າໄດ້ເຮືອນແລ້ວກໍຊິກັບໄປຢູ່ບ້ານແຫຼະ ແຕ່ວ່າປະມານເດືອນ 11 ເດືອນ 12 ນີ້ວ່າຊິຕັ້ງເສົາເທຄານແຫຼະ ວ່າຊິ ພາສາໄທເຂົາຮຽກຫຍັງນະ ພໍ່ແມ່ພີ່ນ້ອງ ຕັ້ງເສົາຫັ້ນນະ. ເຄີຍເຫັນບໍ່ ປະເພນີແຖວອີສານເຂົາເຈົ້າຈະເຮັດ ເອົາເສົາມາຕັ້ງ ແລ້ວກໍມາສູດມາຫຍັງປະມານນັ້ນແຫຼະ. ນັ້ນແຫຼະ ພໍ່ແມ່ພີ່ນ້ອງ ມາເຮັດງານຢູ່ໄທກໍ ໂອ້ ຕັ້ງໃຈອົດໃຈອອມເອົາເນາະ ປະຢັດອົດອອມເອົາ. ກະຕອນນີ້ກໍວ່າຊິເຮັດເຮືອນແຫຼະ ພໍ່ແມ່ພີ່ນ້ອງເອີຍ ວ່າຊິເຮັດເຮືອນລະ ວ່າຊິເຮັດປະມານນີ້ແຫຼະ ເດືອນຂ້າງໜ້າ. ບໍ່ໄດ້ເຮັດ ບໍ່ໄດ້ບອກວ່າເຮັດດອກ ພໍ່ແມ່ພີ່ນ້ອງເອີຍ ຕັ້ງເສົາ ຕັ້ງເສົາ. ຖ້າບໍ່ມາປະເທດໄທ ບໍ່ໄດ້ເຮືອນນອນແນ່ນອນເລີຍ. ຫາສ້າງຫາສາຢູ່ບ້ານນີ້ ໂອ້ ມັນຍາກຫຼາຍ ພໍ່ແມ່ພີ່ນ້ອງ ເວົ້າອີ່ຫຼີເດ້ເນາະ. ຊຶ່ງກໍບ່າວພອນກໍຍັງໂຊກດີເດ້ ມາໄທຄັ້ງແລກ ມາຢູ່ປະເທດໄທ ພໍ່ແມ່ພີ່ນ້ອງຊາວໄທເພິ່ນກະ ໂອ້ ມາແລກໆ ບ່າວພອນບໍ່ມີເງິນເນາະ ພໍ່ແມ່ພີ່ນ້ອງເພິ່ນກໍໄດ້ສົ່ງອາຫານການກິນມາໃຫ້. ໂອ້ ບ່າວພອນແບບຊາບຊຶ້ງນ້ຳໃຈແຮງອີ່ຫຼີເນາະ. ບໍ່ມີຜູ້ໃດດີກວ່າພໍ່ແມ່ພີ່ນ້ອງຊາວໄທນະ ເວົ້າອີ່ຫຼີໄດ໋. ຢູ່ລາວນີ້ບໍ່ມີກິນກໍບໍ່ມີໃຜຍື່ນໃຫ້ໄດ໋. ໄປຂໍກັນກໍຈັກຊິຂໍຈັ່ງໃດເນາະ ຕ່າງຄົນກໍຕ່າງບໍ່ມີນະ ພໍ່ແມ່ພີ່ນ້ອງເອີຍ. ມາຢູ່ໄທແບບ ໂອ້ຍ ເຫັນນ້ຳໃຈຊາວໄທເນາະ ເອົາເຂົ້າເອົານ້ຳມາໃຫ້ບ່າວພອນນະ. ກໍໂຊກດີຢ່າງໜຶ່ງ ເຈົ້ານາຍເພິ່ນກໍມີຫ້ອງມີຫຍັງໃຫ້ພັກ. ບ່າວພອນກໍປະຢັດເອົາ ຢາກໄດ້ເຮືອນ ພໍ່ແມ່ພີ່ນ້ອງເອີຍ. ຄົນເຮົາເຫັນໄດ້ເຮືອນແລ້ວກໍສະບາຍຂຶ້ນໜ້ອຍໜຶ່ງດອກ. ໄດ້ເຮືອນກໍ ໂອ້ ເພື່ອຊິແລ້ວກໍບໍ່ແມ່ນງ່າຍຢູ່ ຊິໄດ້ຢູ່ໄທອີກຫຼາຍປີຢູ່ດອກ ພໍ່ແມ່ພີ່ນ້ອງເອີຍ ເພື່ອຊິໄດ້ເຮືອນ. ຢາກໄດ້ເຮືອນນະຕອນນີ້ ແ ຕ່ຂອງຢູ່ລາວແພງ ແພງ ພໍ່ແມ່ພີ່ນ້ອງເອີຍ. ສະໄໝກ່ອນນີ້ ຖ້າຄົນລາວມີເງິນ 200,000 ບາດ 300,000 ໄດ້ເຮືອນຫຼັງບັກໃຫຍ່. ສະໄໝນີ້ກໍ ໂອ້ຍ ຂອງຢູ່ປະເທດລາວ ເຫຼັກຫຼາກໍແພງ ດິນປູນຫຍັງກໍແພງ ພໍ່ແມ່ພີ່ນ້ອງເອີຍ. ຂອງຢູ່ຂອງກິນນີ້ກໍແພງ ໝາກຖົ່ວໝາກແຕງນີ້ ຫ້າໝາກ 10 ໝາກນີ້ 20,000 ກີບ ຖ້າປຽບທຽບເປັນເງິນໄທກໍ 40 ບາດ. ຄິດເອົາ ຢູ່ໄທ 10 ບາດຍັງໄດ້ຕຳອີ່ມສອງເທື່ອ ຢູ່ລາວເງິນ 10 ບາດໄທເອົາໄປຊື້ໝາກຖົ່ວບໍ່ໄດ້ຊ້ຳ. ເຖິງເງິນຊິເຟີ້ ເງິນໄທຊິຂຶ້ນຢູ່ລາວກໍຢ່າ ແຕ່ຂອງບັດແພງ ພໍ່ແມ່ພີ່ນ້ອງ ຂອງແພງແຮງອີ່ຫຼີ ບໍ່ໄຫວແຮງ. ໂອ້ ພໍ່ແມ່ພີ່ນ້ອງເບິ່ງເອົານີ້ ໝູຢູ່ປະເທດໄທພຸ້ນ ສ່ຳນີ້ນະ ບ່າວພອນຄ່າວໆ ໜ້າຈະ ອາດຈະຫຼາຍຮ້ອຍຢູ່ ແຕ່ກໍຍັງຖືກຢູ່ ເບິ່ງໄດ໋. ຖ້າສ່ຳນີ້ຢູ່ລາວນີ້ ໂອ້ ປະມານ 2,000 ພຸ້ນແຫຼະ 2,000 ກວ່າບາດພຸ້ນແຫຼະນີ້.